ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ເຂົ້າຮ່ວມກອງປະຊຸມແທນທົ່ວປະເທດຄັ້ງທີ 12 ພັກ ເຊິ່ງເປັນຂີດໝາຍທີ່ສຳຄັນ ການເຕີບໃຫຍ່ຂະຫຍາຍຕົວຂອງພັກ ໃນການນຳພາປະເທດຊາດຕະຫຼອດ 70 ປີທີ່ຜ່ານມາ ກັບຜົນສຳເລັດໃນການສ້າງສາພັດທະນາປະເທດຊາດຕະຫຼອດ 50 ປີທີ່ຜ່ານມາ. ກອງປະຊຸມໃນມື້ນີ້ເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນຍິ່ງ ເພາະພວກເຮົາຈະໄດ້ຮັບຮອງເອົາເອກະສານທີ່ສຳຄັນຕ່າງໆ ເປັນຕົ້ນ ໃນຄາບເຊົ້າມື້ນີ້ ພວກເຮົາກໍໄດ້ຮັບຟັງການນຳສະເໜີໂຄງການການເມືອງສະບັບທີ 3 ຂອງສະຫາຍເລຂາທິການໃຫຍ່, ບົດລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງທ່ານນາຍົກລັດຖະມົນຕີ ເຊິ່ງພວກເຮົາເອງກໍຮັບຮູ້ ແລະ ເຂົ້າໃຈໄດ້ວ່າຕະຫຼອດໄລຍະໃນການສ້າງສາພັດທະນາປະເທດຊາດ ຊາວໜຸ່ມເຍົາວະຊົນກໍໄດ້ເປັນກຳລັງແຮງອັນໜຶ່ງໃນການປະກອບສ່ວນທຸກຂະບວນການ ແລະ ຈະສືບຕໍ່ໃນການປະກອບສ່ວນເຂົ້າໃນອີກໄລຍະໃໝ່ໃນຕໍ່ໜ້າ. ເຈົ້າ ເຈົ້າ ຫຼັງຈາກໄດ້ຮັບຟັງບົດລາຍງານຕ່າງໆ ໂດຍສະເພາະບົດລາຍງານການເມືອງ ແລະ ກະຕ່າງໆ ແລະ ທ່ານໃນນາມເປັນເລຂາທິການໃຫຍ່ຂອງຊາວໜຸ່ມປະຊາຊົນປະຕິວັດລາວ ຈະເອົາທາງທິດຊີ້ນຳແນວໃດເນາະ ຫຼືເອົານັກຕັ້ງໃຫຍ່ທິດຊີ້ນຳແນວໃດ ເພື່ອຈະໄດ້ພັດທະນາປະເທດຊາດບ້ານເຮົາ ໂດຍສະເພາະໃນຂົງເຂດການພັດທະນາການຊັບພະຍາກອນມະນຸດ ຫຼືວ່າຊາວໜຸ່ມ ເພື່ອຈະໄດ້ເປັນກຳລັງແຮງໃນອະນາຄົດຂອງພັກປະຊາຊົນປະຕິວັດ ກໍຄືປະເທດລາວຂອງພວກເຮົາ. ເຈົ້າ ຜ່ານການຮັບຟັງການລາຍງານແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ 2026-2030 ກໍເຫັນວ່າຍຸດທະສາດການພັດທະນາຊັບພະຍາກອນມະນຸດ ເປັນຍຸດທະສາດໜຶ່ງທີ່ມີຄວາມໝາຍສຳຄັນໃນການກຳນົດທິດທາງອະນາຄົດຂອງຊາດ ກໍຄືຜູ້ສືບທອດພາລະກິດຂອງພັກ. ກໍເຫັນວ່າປະເທດລາວເຮົາຍັງມີສິ່ງທ້າທາຍ ໂດຍສະເພາະອັດຕາການລາການຮຽນ ນັກຮຽນໃນຊັ້ນມັດທະຍົມ ຄຸນນະພາບການຮຽນການສອນທີ່ຍັງບໍ່ທັນສູງ ສົ່ງຜົນໃຫ້ລະດັບສີມື ທັກສະສີມືແຮງງານຂອງເຮົາຍັງຈຳກັດ ແລະ ເຮັດໃຫ້ອັດຕາການວ່າງງານມີສູງ ໂດຍສະເພາະຢູ່ໃນໄວໜຸ່ມ. ສະນັ້ນ ທິດທາງແຜນການທາງລັດຖະບານກໍໄດ້ມີແຜນທີ່ຊັດເຈນໃນແຕ່ລະດ້ານ ແຕ່ຂ້າພະເຈົ້າກໍຂໍສັງລວມວ່າ ໃນນັ້ນລັດຖະບານຈະເນັ້ນໃສ່ຫ້າຈຸດທີ່ສຳຄັນ. ທີໜຶ່ງ ກະແມ່ນການປັບປຸງຫຼັກສູດການຮຽນການສອນ ແລະ ຍົກລະດັບຄູອາຈານ ຕິດພັນກັບການປັບປຸງໂຄງລ່າງພື້ນຖານຂອງການຮຽນການສຶກສາທາງສູນກາງ ແລະ ທ້ອງຖິ່ນ ຄວບຄູ່ກັບວຽກງານສາທາລະນະສຸກ ເຮັດໃຫ້ສະຖານທີ່ການຮຽນຂອງນັກຮຽນ ໂດຍສະເພາະຊັ້ນປະຖົມ ແລະ ມັດທະຍົມ ມີສຸຂາອະນາໄມທີ່ດີ, ສ້າງສິ່ງແວດລ້ອມອັນໃໝ່ ເຮັດໃຫ້ນັກຮຽນຢາກມາໂຮງຮຽນໃຫ້ຫຼາຍຂຶ້ນ. ອັນນັ້ນອັນທີໜຶ່ງ. ອັນທີສອງ ກະແມ່ນການສົ່ງເສີມພັດທະນາດ້ານໂຮງຮຽນວິຊາຊີບ ແລະ ກໍໄປຄຽງຄູ່ກັບການຮຽນ ແລະ ຝຶກຝົນໃນການເຮັດວຽກຕົວຈິງ. ເຮັດໄດ້ແນວນັ້ນຈຶ່ງຈະເຮັດໃຫ້ນັກຮຽນພາຍຫຼັງຈົບຈາກໂຮງຮຽນສາມາດເຮັດວຽກຕົວຈິງໄດ້. ອັນທີສອງກະແມ່ນລັດຖະບານຈະສົ່ງເສີມ ແລະ ລົງທຶນໃສ່ໃນເຂດການພັດທະນາທາງດ້ານໄອທີ ດິຈິຕອນ ນະວັດຕະກຳ ແລະ ເຕັກນິກ ເຕັກໂນໂລຊີ ແລະ ວິທະຍາສາດຕ່າງໆ ເພາະວ່າໃນປັດຈຸບັນ ໃນຂົງເຂດວຽກງານດັ່ງກ່າວ ແມ່ນມີຄວາມສຳຄັນ ແລະ ມີຄວາມຕ້ອງການ ໂດຍສະເພາະເຕັກນິກວິຊາການທາງດ້ານສີຂຽວນີ້. ສະນັ້ນ ໂຕນີ້ລັດຖະບານຄວນຈະເນັ້ນໃສ່ໃນການລົງທຶນ ສົ່ງນັກຮຽນຜູ້ທີ່ມີຄວາມຮູ້ຄວາມສາມາດໄປເກັບກ່ຽວ ໄປສຶກສາບົດຮຽນຢູ່ປະເທດທີ່ມີການພັດທະນາແລ້ວ ເພື່ອນຳກັບມາສືບຕໍ່ ຕໍ່ຍອດການເຜີຍແຜ່ ແລະກະສຶກສາອົບຮົມໃຫ້ກັບນັກຮຽນສຶກສາໃນປະເທດເຮົາ. ອັນຕໍ່ມາລະແມ່ນອັນທີສີ່ ອັນທີສາມ ລັດຖະບານຄວນຈະສົ່ງເສີມກົນໄກເນາະ ລະຫວ່າງໂຮງຮຽນ ມະຫາວິທະຍາໄລ ແລ້ວກໍພາກເອກະຊົນ ແລະ ອຸດສາຫະກຳ ໃນການສ້າງກົນໄກໃຫ້ສາມາດສ້າງຫຼັກສູດທີ່ສອດຄ່ອງກັບຕະຫຼາດແຮງງານທີ່ມີຢູ່ ເພື່ອເຮັດແນວໃດສົ່ງເສີມໂອກາດໃຫ້ນັກຮຽນນັກສຶກສາທີ່ຈົບແລ້ວ ມີໂອກາດໄດ້ເຂົ້າເຮັດວຽກຢູ່ນຳບັນດາພາກທຸລະກິດ, ວິສາຫະກິດ ແລະ ພາກອຸດສາຫະກຳຕ່າງໆ. ອັນຕໍ່ມາທີ່ສຳຄັນກໍແມ່ນສົ່ງເສີມທາງດ້ານທັກສະ ວິທີການຄິດຜູ້ປະກອບການໃໝ່, ເຮັດແນວໃດຈະໃຫ້ຊາວໜຸ່ມ ນັກທຸລະກິດໜຸ່ມ ມີຄວາມຄິດລິເລີ່ມໃນການສ້າງທຸລະກິດໃໝ່, ນຳໃຊ້ນະວັດຕະກຳເຂົ້າໃນການສຶກສາ, ເພາະວ່າຍົກຕົວຢ່າງເຊັ່ນ ສະຕາດອັບ, ເພາະວ່າຂົງເຂດນີ້ ນັກຮຽນບໍ່ພຽງແຕ່ຈະສາມາດສ້າງວຽກ ແລະ ສ້າງລາຍຮັບໃຫ້ຕົວເອງເທົ່ານັ້ນ, ແຕ່ເຂົາເຈົ້າຍັງສາມາດສ້າງວຽກເຮັດງານທຳໃຫ້ຜູ້ອື່ນ ແລະ ເຮັດໃຫ້ຜູ້ອື່ນກໍສາມາດມີລາຍໄດ້ຄືກັບຕົວເອງເຊັ່ນກັນ. ອັນນີ້ກໍເປັນຈຸດໜຶ່ງທີ່ສຳຄັນ. ອັນໜຶ່ງກໍແມ່ນຫຼັກສູດທີ່ລັດຖະບານຄິດວ່າຈະແນະນຳທັກສະທາງດ້ານວິທີຄິດ, ລະບຽບວິໄນ, ວິທີວິເຄາະວິໄຈ ເພື່ອໃຫ້ຊາວໜຸ່ມ ທັງນັກຮຽນ ແລະ ຜູ້ອອກແຮງງານໃນປັດຈຸບັນນີ້ ມີຄວາມເຂົ້າໃຈ ແລະ ຮັບຮູ້ຕື່ນຕົວ ປັບໂຕເຂົ້າກັບສະພາບຂອງເສດຖະກິດ ແລະ ຕະຫຼາດແຮງງານໃນປັດຈຸບັນ, ເຊິ່ງພວກເຮົາຕ້ອງຫັນເປັນມືອາຊີບ ແລະ ເຮັດວຽກກັບສາກົນໃຫ້ໄດ້ດີຂຶ້ນກວ່າເກົ່າ. ທັງໝົດນັ້ນ ລັດຖະບານຄິດວ່າຈະເນັ້ນໃສ່ ເພື່ອຈະເຮັດໃຫ້ນັກຮຽນນັກສຶກສາໜຸ່ມມີທັກສະ ສາມາດເຮັດວຽກຕົວຈິງໄດ້ຫຼາຍຂຶ້ນ. ຈັ່ງຊັ້ນ ເພື່ອເຮັດຈັ່ງຊັ້ນແລ້ວ ມັນຈະມີແຮງຈູງໃຈເຮັດໃຫ້ຊາວໜຸ່ມນັກຮຽນນີ້ມີເປົ້າໝາຍ, ວາງເປົ້າໝາຍທີ່ຊັດເຈນ ແລະ ຢາກກັບເຂົ້າມາໂຮງຮຽນ ເພື່ອວ່າສາມາດກຳນົດແຜນການຮຽນການສຶກສາຂອງຕົນເອງໄດ້. ເວລາຮຽນຈົບອອກມາແລ້ວ, ຈົບອອກໄປແລ້ວຈະເຮັດຫຍັງ, ຈະມີລາຍໄດ້ທີ່ໝັ້ນຄົງຄືໃດ. ອັນນັ້ນແມ່ນລັດຖະບານເຮົາຢາກເນັ້ນໃສ່. ທາງສູນກາງຊາວໜຸ່ມເອງກະພ້ອມແລ້ວທີ່ຈະເປັນສ່ວນໜຶ່ງທີ່ຈະປະກອບສ່ວນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດດັ່ງກ່າວ, ໂດຍສະເພາະໃນຈຸດຂອງການພັດທະນາຊັບພະຍາກອນມະນຸດໃນອີກ 5 ປີ 10 ປີຂ້າງໜ້າ ກໍຄືແຜນຍຸດທະສາດໃນການພັດທະນາ SDG ຂອງເຮົາ. ຂ້າພະເຈົ້າກໍຊິມີຄຳເຫັນຫຍໍ້ໆຄືດັ່ງນັ້ນກ່ອນ ຕໍ່ກອງປະຊຸມໃນຄຳສາມ ຈະຂໍຂອບໃຈ. ມຸມມອງ